ະບາຍດີ ສະບາຍດີໝົດທຸກຄົນອີກເທື່ອໜຶ່ງ. ມື້ນີ້ບ່າວນ້ອຍຊິພາເຂົ້າໄປຍ່າງຫຼິ້ນຢູ່ດາວທາວເດນເວີອີກຄລິບໜຶ່ງ. ເປັນວັນອາທິດ ເປັນວັນອາທິດ ວັນເສົາ ຊິພາເຂົ້າຍ່າງຫຼິ້ນນຳດາວທາວ ວ່າຊິມີຄົນຫຼາຍບໍ່ມື້ນີ້. ຕອນນີ້ກຳລັງຊິອອກຈາກພາກ ຈາກນັ້ນລະກະຊິພາເຂົ້າໄປຜ່ານດາວທາວ. ໂອເຄ ບ່າວນ້ອຍເລີ່ມເຂົ້າມາເຂດຖະໜົນຜ່ານໃນເມືອງລະບັດນີ້. ເລີ່ມເຂົ້າມາເຂດໃນເມືອງໜ້ອຍໜຶ່ງລະ. ນີ້ລະແມ່ນວ່າອ້ອມແອ້ມສະຖານີລົດເມ ລົດໄຟ ລືມໄປ. ຊິພາພີ່ນ້ອງເລາະ ຊິພາພີ່ນ້ອງເລາະດາວທາວເດນເວີມື້ນີ້. ແຕ່ບໍ່ຮູ້ວ່າຊິມີຄົນບໍ່. ຮູ້ສຶກວ່າແດດຮ້ອນໆ. ອ້ອມແອ້ມສະຖານີລົດໄຟນີ້ກໍຄົນຫຼາຍຢູ່ເດ້ ຍ່າງສວນສຽນກັນຢູ່ແຖວນີ້. ອ້ອມສະຖານີລົດໄຟນີ້ຄົນຍັງຫຼາຍຢູ່ເລີຍ. ຖາມເດີ ເຂົ້າໄປໃນເມືອງແລ້ວຊິມີຄົນບໍ່? ຕອນນີ້ບ່າວນ້ອຍເຂົ້າມາໃສ່ຖະໜົນ 16 ແລ້ວ ເຫັນບໍ່? 16 16th Street Mall. ນີ້ຄືຈຸດເລີ່ມຕົ້ນຂອງດາວທາວເດນເວີ ຖະໜົນຜ່ານກາງເມືອງວ່າຊະ. ສອງຟາກຂ້າງຊິເປັນສູນການຄ້າຂາຍ ຮ້ານອາຫານແມ່ນຫຍັງຕ່າງໆ ສອງຟາກຂ້າງ. ບ່າວນ້ອຍຊິພາຍ່າງຜ່ານກາງນີ້ໄປ ໂອເຄ ວ່າຊິເປັນຈັ່ງໃດ. ແຕ່ວ່າຮູ້ສຶກວ່າບໍ່ຄ່ອຍມີຄົນປານໃດ ມັນຢາກຮ້ອນແດ່ ຢາກຮ້ອນແດ່ ບໍ່ຄ່ອຍມີຄົນ. ຫວ່າງຄລິບທີ່ແລ້ວ ບ່າວນ້ອຍພາມາຍ່າງເທື່ອໜຶ່ງລະ ຕອນສະໄໝນັ້ນເຂົາເຮັດເທດສະການອີ່ຫຍັງກໍ LGBTQ ຕອນນັ້ນ ບ່າວນ້ອຍພາມາຍ່າງຄລິບໜຶ່ງ. ອັນນີ້ຊິເປັນຄລິບທີສອງ ພາມາຍ່າງອີກ ແຕ່ວ່າບໍ່ມີເທດສະການຫຍັງມື້ນີ້ນະ ພາມາຍ່າງຊື່ໆ ວ່າມັນເປັນຈັ່ງໃດໃນເມືອງນີ້ ຖະໜົນກາງເມືອງນີ້ວ່າຊັ້ນຊະ. ຮູ້ສຶກວ່າບໍ່ຄ່ອຍມີຄົນເລີຍ ມັນຮ້ອນຫຼາຍ ຮູ້ສຶກວ່າມັນຮ້ອນຂຶ້ນມາແລ້ວ. ຮ້ອນຫຼາຍ ຄົນບໍ່ມີພີ່ນ້ອງເອີຍ. ມາຍ່າງເບິ່ງຖະໜົນຊື່ໆແລ້ວນີ້ ຄົນເຂົາຫາຍໄປໃສໝົດແລ້ວ. ນີ້ຊິຂ້າມຖະໜົນມານີ້ໃຫ້ເບິ່ງໜ້ອຍໜຶ່ງ ບ່ອນເຂົານັ່ງຫຼິ້ນ. ຂ້າມຖະໜົນມາເບິ່ງສວນດອກໄມ້ໜ້ອຍໜຶ່ງ. ບໍ່ມີຄົນກໍເບິ່ງດອກໄມ້ເອົາກໍໄດ້. ໂອເຄ. ສວນດອກໄມ້ຢູ່ມຸມທະນາຄານແຖວນີ້. ປົກກະຕິຄົນຊິເຕັມ ຖ້າຫາກວ່າເປັນຍາມໜາວ ລະດູໃບໄມ້ຫຼົ່ນ ລະດູໜາວ ຄົນຊິຫຼາຍມາແຖວນີ້. ເຫັນບໍ່ ບ່ອນເຂົາໃຫ້ຄົນມານັ່ງ ແຕ່ວ່າຄົນບໍ່ມີ ວ່າງເປົ່າ ວ່າງເປົ່າ ພີ່ນ້ອງເອີຍ. ສຳພາມາຍ່າງເບິ່ງເມືອງຮ້າງເນາະ. ເອົາ ບ່າວນ້ອຍຊິຍ່າງໄປເລື້ອຍໆ ໄປມັນຈົນສຸດພຸ້ນ. ແຕ່ວ່າໄປສຸດພຸ້ນກໍຊິແມ່ນເປັນສະຖານີລົດໄຟ. ມຸມໂຮເທວ ມຸມນີ້ເປັນໂຮເທວ. ຄັນມີຄົນຫຼາຍນີ້ຊິງາມເດ້ ບໍ່ມີ. ເອົາ ນີ້ກໍຊິພາຍ່າງຫຼິ້ນ. ອາກາດຮ້ອນຫຼາຍ ຄົນຫາຍໂຕໝົດລະ ເຂົ້າໄປຢູ່ໃນຕຶກໃນບິວດິງ. ອັນນີ້ແມ່ນວ່າຢາກເຂົ້າມາລັກສະນະຢູ່ທາງກາງຂອງອັນນັ້ນບໍ່? ຢູ່ທາງກາງນີ້ມັນຊິມີຕຶກໃຫຍ່ຕຶກໜຶ່ງ ເຂົາເອີ້ນວ່າ Pavilion Center. ຕຶກສູງມາກມາຍ. ອັນນີ້ແມ່ນມຸມການຄ້າອີກມຸມໜຶ່ງ. ບ່າວນ້ອຍຊິຍ່າງເຂົ້າໄປໃຫ້ເບິ່ງເດີ. ແຕ່ຮູ້ສຶກວ່າບໍ່ມີຄົນດອກ. ບໍ່ມີຄົນ. ເປັນມຸມການຄ້າອີກມຸມໜຶ່ງ. ສູງປະມານໜຶ່ງ ສອງ ສາມ ສີ່ ສີ່ຊັ້ນຢູ່ນີ້ນະ. ຄັນບ້ານເຮົາລະຊິເປັນຄືກັບມໍບໍ ຊອບປິງມໍ ຊິເປັນບ່ອນຂາຍເຄື່ອງຂາຍຂອງ ຂາຍເສື້ອຜ້າຫຍັງຕ່າງໆ. ທາງລຸ່ມຊິເປັນຮ້ານອາຫານເປັນສ່ວນຫຼາຍ, ທາງເທິງເປັນຂາຍເສື້ອຜ້າ. ເປັນຕຶກດຽວກັນເລີຍ ກວມໄປເກືອບເຄິ່ງກິໂລແມັດພຸ້ນໃດ໋ນີ້ນະ ຂ້າມທາງໄປອີກ. ເພິ່ນເອີ້ນວ່າຫຍັງ ເຫັນບໍ່? Denver Pavilion ເພິ່ນເອີ້ນວ່າ Denver Pavilion. ຢູ່ທາງກາງ Denver Pavilion ຕອນນີ້. ານ້ອຍຊິຍ່າງຜ່າກາງ Denver Pavilion ໃຫ້ເບິ່ງໜ້ອຍໜຶ່ງ. ບໍ່ມີຄົນພີ່ນ້ອງເອີຍ, ບໍ່ມີຜູ້ບໍ່ມີຄົນ, ຄົນມາກິນກໍບໍ່ມີ. ບ່າວນ້ອຍຢືນຢູ່ທາງກາງເລີຍ Denver Pavilion. ບໍ່ຄ່ອຍມີຄົນຫຼາຍ. ສ່ວນຫຼາຍຊິເປັນຮ້ານອາຫານ, ຮ້ານຂາຍເຄື່ອງຊັ້ນລຸ່ມ. ຊັ້ນເທິງຊິແມ່ນເປັນປະເພດຂາຍເສື້ອຜ້າ ກັບ department store ບໍ່ເຂົາເອີ້ນ ຂາຍເສື້ອຂາຍຜ້າ. ຊິພາຍ່າງລົງໄປເລື້ອຍໆ ພີ່ນ້ອງເອີຍ, ບໍ່ຄ່ອຍມີຄົນຫຼາຍປານໃດ, ກະມີຢູ່ແຕ່ບໍ່ຫຼາຍ. ໃນເມືອງທີ່ວ່າງເປົ່າ ມີຢູ່ແຕ່ກໍບໍ່ຫຼາຍ. ບໍ່ຫຼາຍດັ່ງທີ່ຄວນ. ລົດເມແດງໆນີ້ແມ່ນລະ free bus ເຂົາເອີ້ນລົດເມຟຣີ. ຖ້າໃຜບໍ່ຢາກຍ່າງ ກໍຂຶ້ນລົດເມ, ມັນຊິແລ່ນ ມັນຊິຢຸດຢູ່ເທື່ອລະບລັອກ ລະບລັອກ. ເຫັນບໍ່? ຄັນໜຶ່ງແລ່ນຂຶ້ນ ຄັນໜຶ່ງແລ່ນລົງ ສວນກັນຢູ່ນີ້ວ່າຊັ້ນ. ຊິ ບາງຕຶກກໍຍັງເຮັດກໍ່ສ້າງຢູ່. ຂ້າມມາຟາກນີ້ ຟາກນັ້ນເຂົາເຮັດກໍ່ສ້າງ. ຮ້ານຂາຍເຄື່ອງຂາຍຂອງທຳມະດາວ່າຊັ້ນ. ທາງໃນນີ້ແມ່ນຫຍັງນີ້ນະ? ຂາຍເຄື່ອງ. ມີຄົນຢູ່ ແຕ່ວ່າບໍ່ຫຼາຍ ບໍ່ຫຼາຍເທົ່າທີ່ຄວນວ່າຊັ້ນ. ພາມາຍ່າງເມືອງບໍ່ມີຄົນ ພີ່ນ້ອງເອີຍ. ເອົາ ມາເບິ່ງຕຶກ ມາເບິ່ງຕຶກເບິ່ງບິວດິງຊື່ໆນີ້ລະ ພີ່ນ້ອງເອີຍ. ຄົນບໍ່ຄ່ອຍມີມື້ນີ້. ແຕ່ວ່າຄັນເປັນຍາມແລງ ຄົນອາດຈະຫຼາຍໜ້ອຍໜຶ່ງນະ. ມັນເປັນພໍດີທ່ຽງເລີຍ ຄົນອາດຈະບໍ່ຄ່ອຍມີ. ອັນນີ້ກໍເປັນມຸມເຂົາມາຫຼິ້ນມາຂາຍຂອງ ຄົນບໍ່ມີ ມັນຮ້ອນຫຼາຍ. ມຸມໃດກໍບໍ່ມີຄົນລະ ມັນຮ້ອນ. ຍາມໜາວພຸ້ນຈັ່ງຊິມີຄົນແດ່. ນີ້ກໍຮູບງົວສອງໂຕຢູ່ນີ້. ເດັນເວີນີ້ຊິແມ່ນວ່າງົວ ແລ້ວກະມ້າ ງົວມ້າວ່າຊັ້ນຊະ ສັນຍະລັກຂອງລັດນີ້ ຄືທີມເຕະບານເຂົາ ຟຸດບອລເຂົາກະແມ່ນມ້າ ຊື່ວ່າບຣອງໂກ ເຫັນບໍ່ ເປັນທີມຂອງລັດນີ້ວ່າຊັ້ນຊະ. ງົວນີ້ຖືວ່າເປັນສັດຂອງລັດນີ້ເລີຍລະ ງົວນະ. ງົວກະທິງ. ໂຄໂລຣາໂດ ແລ້ວກໍໄວໂອມິງ. ງົວນີ້ເປັນສັນຍະລັກຂອງລັດນີ້ເລີຍ ແປວ່າລັດ ສອງລັດນີ້ຊິມີງົວຫຼາຍ. ງົວກະທິງບໍ່ບ້ານເຮົາ. ມຸມນີ້ມີຄົນແດ່ ເພາະວ່າມັນມີຮົ່ມໄມ້ ມີຮົ່ມໄມ້ ຄົນກໍມານັ່ງ ຄົນກໍນັ່ງຊື່ໆ ຄົນກໍຊື້ກິນແດ່. ພຸ້ນ ບັດນີ້ລ້ຽວຊ້າຍນີ້ໄປນີ້ ບ່າວນ້ອຍຊິລ້ຽວຊ້າຍອອກຈາກຖະໜົນກາງເມືອງໜ້ອຍໜຶ່ງເດີ. ລ້ຽວຊ້າຍໄປນີ້ມັນຊິມີບ່ອນ ມັນຊິມີຖະໜົນລັອກໜຶ່ງຄືກັນ ເປັນບ່ອນຍ່າງຫຼິ້ນ. ຊິຂີ່ໄປຜ່ານຫັ້ນໃຫ້ເບິ່ງໜ້ອຍໜຶ່ງ. ຊິມີລັອກໜຶ່ງຢູ່ນີ້ ເປັນບ່ອນເຂົາຍ່າງຫຼິ້ນ ຊິພາມາເບິ່ງ. ເຫັນບໍ່ ເຂົ້າມາໃນລັອກນີ້ຊິເປັນບ່ອນເຂົາເຮັດໄວ້ໃຫ້ຄ້າຂາຍ. ຂີ່ມາຊື່ໆ ບໍ່ໄດ້ພາຊື້ກິນເດີ. ສອງຝັ່ງນີ້ຊິເປັນຮ້ານອາຫານ ຮ້ານອາຫານຄ້າຂາຍ ຂາຍເຄື່ອງ. ໄປຊື່ເລີຍນີ້ ບໍ່ຮູ້ວ່າໄປໃສ. ບ່າວນ້ອຍຊິຂີ່ມາໃຫ້ສຸດໃຫ້ເບິ່ງ. ທາງຂີ່ລົດຖີບມາ ໂອ້ ມາສອດໃສ່ຫ້ວຍນ້ຳ ມາສອດໃສ່ຫ້ວຍນ້ຳ. ມື້ໜ້າເດີ ບ່າວນ້ອຍຊິພາຂີ່ລົດຖີບລຽບຮ່ອງນ້ຳມາຈາກບ້ານບ່າວນ້ອຍ. ຂີ່ລົດຖີບລຽບຮ່ອງນ້ຳ ເຫັນບໍ່? ຫ້ວຍນ້ຳ ຫ້ວຍນ້ຳນີ້ເພິ່ນເອີ້ນວ່າ South Platte South Platte River ມັນໃຫຍ່ ແຕ່ມັນເຂົ້າມາໃນເມືອງມັນໜ້ອຍໜ້ອຍໜຶ່ງ ເຫັນບໍ່ນີ້ນະ? ບໍ່ ທາງລຸ່ມຊິມີທາງຂີ່ລົດຖີບ. ມື້ໜ້າບ່າວນ້ອຍຊິຂີ່ລົດຖີບມາຈາກບ້ານພຸ້ນ ເຂົ້າມາຈົນຮອດໃນເມືອງນີ້ໃຫ້ເບິ່ງອີກຄລິບໜຶ່ງ. ຖ້າຕິດຕາມຄລິບຕໍ່ໄປພີ່ນ້ອງ, ບ່າວນ້ອຍຊິພາຂີ່ລົດຖີບເຂົ້າມາຕາມທາງຂີ່ລົດຖີບຈາກບ້ານບ່າວນ້ອຍຈົນມາຮອດດາວທາວນີ້. ແຕ່ວ່າຊິມານຳທາງຂີ່ລົດຖີບ, ບໍ່ຂີ່ລົດໄຟມາວ່າຊັ້ນຊະ. ປົກກະຕິບ່າວນ້ອຍຊິຂີ່ລົດໄຟເຂົ້າມາດາວທາວນີ້. ເອົາລະ ບ່າວນ້ອຍຊິໂງ່ເຂົ້າໄປຫາຖະໜົນດາວທາວຄືນ. ເຂົ້າໄປຖະໜົນກາງເມືອງດາວທາວເດນເວີຄືນ. ກາງເມືອງຄືນ ຊິລົງໄປໃຫ້ມັນສຸດບາດນີ້ເນາະ. ໂອ້ ບ່ອນຂາຍໄອສະຄຣີມຄົນຫຼາຍ. ຄົນລຽນຄິວຊື້ໄອສະຄຣີມເປັນແຖວເລີຍ. ມັນຮ້ອນຫຼາຍເດ້. ເຫັນບໍ່ ຮ້ານຂາຍໄອສະຄຣີມຕົວນັ້ນ. ໂອ້ ຄົນບ້ານເຮົາຕົວະນະ ຄົນບ້ານເຮົາສ່ຳຕົວະຂາຍໄອສະຄຣີມນີ້. ຄົນເອເຊຍເຮົາຂາຍໄອສະຄຣີມ. ນີ້ຮ້ານອາຫານນີ້ກໍຫຼາຍເຕີບ ເພາະວ່າມັນຮົ່ມ ບ່ອນໃດມີ ຮ້ານໃດທີ່ມີຮົ່ມໄມ້ຮົ່ມຕອກ ຄົນກໍຊິ ຄົນກໍຊິຫຼາຍແດ່. ຮ້ານໃດຢູ່ແປ້ນໆ ກໍບໍ່ຄ່ອຍມີຄົນ. ເອົາ ລົງມາເກືອບຊິສຸດແລ້ວບາດນີ້. ສຸດແລ້ວກໍຊິໄປຕຳໃສ່ສະຖານີລົດໄຟ. ສຸດແລ້ວກໍຊິໄປຕຳໃສ່ສະຖານີລົດໄຟແລ້ວກໍ ຊິກະແມ່ນຮອດເວລາເລີກລາ ເລີກລາການຊົມດາວທາວກັບບ່າວນ້ອຍມື້ນີ້ ວ່າຊັ້ນຊະໄປ. ພຸ້ນທາງໜ້າລະແມ່ນສະຖານີລົດໄຟ. Get here. ບ່າວນ້ອຍຊິພາຂີ່ກາງຖະໜົນເລີຍບາດນີ້ ລວງແດ່ໜ້ອຍໜຶ່ງບາດນີ້. ພຸ້ນທາງໜ້າລະແມ່ນສະຖານີລົດໄຟພີ່ນ້ອງ. ບ່າວນ້ອຍພາລວງໜ້ອຍໜຶ່ງມື້ນີ້ນະ ຂີ່ກາງຖະໜົນເຂົາເລີຍ. ລົດເຂົ້າມານຳຫຼັງເຂົາຊິບີບແກໃສ່ດອກ. ເອົາລະ ບ່າວນ້ອຍມາຮອດສົ້ນສຸດແລ້ວບາດນີ້ນະ ຮອດສົ້ນສຸດແລ້ວບາດນີ້ນະ. ໄປພຸ້ນກໍແມ່ນສະຖານີລົດໄຟ ສຸດພຽງຫັ້ນ. ອັນນີ້ກໍແມ່ນມຸມໜຶ່ງ ມຸມຖະໜົນທີ່ຢູ່ສຸດຖະໜົນ 16 ນີ້ ວ່າຊັ້ນ ເປັນມຸມຖະໜົນ ເປັນມຸມບິວດິງຕ່າງໆ. ເອົາລະ ຄລິບຊົມກາງເມືອງມື້ນີ້ເອົາໄວ້ພຽງເທົ່ານີ້ກ່ອນເນາະ ພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຊັບສະໄຄຣບ໌ ພີ່ນ້ອງ. ພົບກັນໃໝ່ຄລິບໜ້າ. ບາຍບາຍ.